ທຸກຄົນ ແມ່ໆທຸກຄົນເປັນຄືຂ້ອຍບໍ່? ລູກລະເວລາອັນທຸກມື້ທີ່ກັບມາຈາກໂຮງຮຽນລະຫິວແທ້ຫິວວ່າ ທຸກມື້ຕ້ອງໄດ້ອັນມີອັນອາຫານໃຫ້ຢູ່ໂຕະ ອາຫານກໍເປັນປະເພດເຂົ້າໜົມວ່າຊີ້ນະ ເຂົ້າໜົມ ແລະອັນນີ້ກໍເປັນອັນອາຫານສວາຍຂອງຂ້ອຍ ກໍຄືຕົ້ມອັນໝີ່ ໝີ່ໂຕນີ້ເປັນແມ່ຍ່າຂອງອັນຂ້ອຍຊື້ມາໃຫ້ ແມ່ຍ່າຊື້ມາໃຫ້ ເພາະວ່າແມ່ຍ່າລາວຊິມັກໄປຫ້າງຊີ້ນະ ແລ້ວຖ້າລາວເຫັນແບບເຄື່ອງເອເຊຍທີ່ເຂົາເຈົ້າເອົາມາຂາຍ ລາວຊິມັກຊື້ມາໃຫ້ ແບບນີ້ລະ ມາມ່າໝີ່ລຸ້ນນີ້ຖົງບັກໃຫຍ່ໆ ກິນບໍ່ໝົດ ຖົງໃຫຍ່ ອັນນີ້ເປັນລົດຕົ້ມຍຳແຊບໆ ເຂັ້ມຂຸ້ນດີຫຼາຍ ແລ້ວກະອັນອີກອັນໜຶ່ງຫັ້ນກະລົດຜັດໄທແຊບໆ ແຊບແທ້ແຊບວ່ານີ້ແຫຼະ ແຕ່ວ່າລົດຜັດໄທຊອກບໍ່ເຫັນລະ ອັນນີ້ເຂົາເຈົ້າປ່ຽນມີແຕ່ລົດມາມ່າ ລົດອີ່ຫຍັງວະ ລົດຕົ້ມຍຳ ທຸກຄົນ ຄລິບນີ້ຊິແປກໄດ້ໜ້ອຍໜຶ່ງ ເພາະວ່າຊິບໍ່ໃສ່ແທນຕົວເອງວ່າສາວຕິກ ຊິປ່ຽນມາໃສ່ແທນຕົວເອງວ່າຂ້ອຍ ຄຳວ່າຂ້ອຍພາສາລາວແຫຼະ ຂ້ອຍໆນີ້ ຂ້ອຍກັບພາສາໄທກໍເປັນອັນ ຂ້ອຍ ເອີຍ ຂ້ອຍເວົ້າຈັ່ງໃດພາສາໄທ ສັນ ແມ່ນບໍ່? ໂອ້ຍ ເວົ້າບໍ່ຖືກ ເວົ້າພາສາລາວແຫຼະ ຄືລະ ຫັ້ນແຫຼະ ກໍເປັນຄລິບນີ້ກໍຊິບໍ່ໄດ້ຍິນເວົ້າວ່າສາວຕິກຈັ່ງຊັ້ນ ສາວຕິກຈັ່ງຊີ້ກໍດີ ຊິໄດ້ຍິນເວົ້າແຕ່ຂ້ອຍ ຂ້ອຍ ແບບນີ້ລະຢູ່ກັບລູກ ກໍຄືຜ່ານໄປໂດຍດີ ສີ່ມື້ທີ່ຢູ່ກັບລູກທຸກຄົນ ເພາະວ່າຕັ້ງແຕ່ວັນທີ 20 ຈົນຮອດວັນທີ ເບິ່ງ ຕັ້ງແຕ່ວັນທີ 29 ຈົນຮອດວັນທີ 1 ວັນທີ 2 ຈັ່ງຊີ້ນະທຸກຄົນ ລູກໄປໂຮງຮຽນສີ່ມື້ເຕັມໆ ແບບວັນພະຫັດ ຈັ່ງຊີ້ ວັນພະຫັດ ວັນສຸກ ຈັ່ງຊີ້ ວັນພະຫັດຫັ້ນມັນເປັນວັນທີ 29 ເດືອນ 5 ຢູ່ຝຣັ່ງເສດເຂົາເຈົ້າພັກ ມັນເປັນມື້ກ່ຽວກັບຄວາມເຊື່ອອີ່ຫຍັງ ມື້ກ່ຽວກັບສາສະໜາອີ່ຫຍັງ ກໍສາວຕິກກໍບໍ່ໝັ້ນໃຈ ຫັ້ນແຫຼະ ເຂົາເຈົ້າກໍເລີຍພັກ ແລ້ວບັດນີ້ລະວັນສຸກລະພັກຊົດເຊີຍ ຈັ່ງຊີ້ນະ ກໍຄືຢູ່ບ້ານເຮົາຢູ່ລາວເຮົານະ ມັນກໍມີເນາະ ພັກຊົດເຊີຍ ກໍເລີຍຈຳເປັນສາວຕິກກໍໄດ້ຢູ່ກັບລູກສີ່ມື້ ກໍຫົວຫຍຸ້ງສົມຄວນ ເຈັບຫົວ ເຈັບຫົວ ເພາະວ່າລູກ ຄືວ່າລູກກຳລັງເວົ້າ ກຳລັງປາກ ກຳລັງແບບ ກຳລັງເວົ້າຫຼາຍ ກຳລັງຖາມອັນນັ້ນອັນນີ້ ອັນນີ້ແມ່ນຫຍັງ ເປັນຫຍັງ ຈັ່ງຊັ້ນຈັ່ງຊີ້ ແຕ່ລູກສາວຊຸມື້ນີ້ ອັນ ລູກສາວຂອງຂ້ອຍລະ ກຳລັງຮຽນພາສາລາວ ກຳລັງສົນໃຈ ມີຄວາມສົນໃຈພາສາລາວຫຼາຍ ຖາມ ທຸກໆມື້ຊິຖາມ ອີ່ແມ່ ເພິ່ນຊິເວົ້າ ອີ່ແມ່ ອັນນີ້ແມ່ນຫຍັງ ເປັນຕາໜ້າຮັກເວລາເຂົາເວົ້າພາສາລາວທຸກຄົນ ເປັນຕາໜ້າຮັກ ແບບໜ້າຮັກວ່າຊັ້ນຊະ ອີ່ແມ່ ອີ່ແມ່ ໂອ້ຍເນາະ ອີ່ແມ່ສາວຕິກສອນໃຫ້ລູກເອີ້ນວ່າແມ່ຕິກກັບພໍ່ໂລໂລ ຈັ່ງຊີ້ແນ່ ແຕ່ບັດນີ້ລູກສາວລະເພິ່ນລະເວົ້າວ່າ ອີ່ແມ່ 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 ບໍ່ດີໃດ໋ ບໍ່ດີ ໂອ້ຍ ມັນໜ້າຮັກວ່າຊັ້ນຊະ ຊິພະຍາຍາມອັນເຮັດຄລິບໃຫ້ທຸກຄົນເບິ່ງເວລາລູກເວົ້າພາສາລາວ ແບບມັນໜ້າຮັກ ສຳລັບຕົວຂອງຂ້ອຍເອງ ລູກຂອງຂ້ອຍໜ້າຮັກສຳລັບຂ້ອຍ ແຕ່ສຳລັບຄົນອື່ນບໍ່ຮູ້ ແຕ່ສຳລັບຂ້ອຍລະລູກໜ້າຮັກທີ່ສຸດເວລາເວົ້າພາສາລາວ ອີ່ແມ່ ອີ່ພໍ່ ໂອ້ຍ ບໍ່ໄດ້ ບໍ່ກິນ ມັນໜ້າຮັກ ຄລິບນີ້ບໍ່ມີສາລະຫຍັງມາຟອຍ ມາເວົ້າສູ່ທຸກຄົນຟັງ ມາຟອຍ ມາອວດລູກ ອັນແຫຼະ ແບບນີ້ລະຢູ່ກັບລູກທຸກຄົນ ຢູ່ກັບລູກກະ ກິດຈະວັດປະຈຳວັນກະບໍ່ມີຫຍັງຫຼາຍ ຕື່ນມາເນາະ ຕື່ນມາປະມານ 9 ໂມງ ລຸກຈາກຕຽງຊີ້ ລູກຫັ້ນ ລູກຂອງຂ້ອຍທັງສອງຄົນລະຕື່ນເປັນອັດຕະໂນມັດທຸກໆເຊົ້າ ກະຄືປະມານ 7 ໂມງປາຍ ແຕ່ຂ້ອຍຊິໃຫ້ລູກມາຫຼິ້ນຢູ່ລຸ່ມຄາຊີ້ນະ ໃຫ້ລູກມາເປີດໂທລະທັດ ເບິ່ງໂທລະທັດຖ້າ ແລ້ວກະຂ້ອຍຊິຕື່ນປະມານ 9 ໂມງຊີ້ນະ 9 ໂມງ ແບບ 9 ໂມງກະລຸກອອກຈາກຕຽງມາ ແລ້ວຫຼັງຈາກນັ້ນຕື່ນມາແລ້ວກະໃຫ້ລູກກິນເຂົ້າເຊົ້າ ໃສ່ເສື້ອຜ້າໃຫ້ລູກ ລ້າງໜ້າແປງຟັນຫຍັງໃຫ້ລູກ ແລ້ວກະກ່ອນຊິອອກຈາກບ້ານລະ ໄປຍ່າງຫຼິ້ນກະປະມານແບບ 11 ໂມງຊີ້ນະ ກະ 11 ໂມງ ຍ່າງກະໜ້ອຍດຽວ ຍ່າງປະມານ 30 ນາທີສູງສຸດ ຍ່າງອ້ອມບ້ານນະທຸກຄົນ ມັນມີສອງອັນ ມັນມີສອງທາງຍ່າງຫຼິ້ນນະ ກະຄືຍ່າງໄປເບື້ອງຊ້າຍກະຍ່າງອ້ອມປະມານ 15 ນາທີ ຖ້າຍ່າງຊ້າ ຖ້າຍ່າງໄປເບື້ອງຂວາ ໄປອ້ອມໃກ້ໆ ໄປອ້ອມອັນ ອ້ອມໄປອັນຫ້າງລີເດີນ ອ້ອມໄປອັນ ອ້ອມໄປໂຮງໝໍພຸ້ນນະ ບ່ອນທີ່ອັນຂ້ອຍມັກໄປຍ່າງຫຼິ້ນຕະຫຼອດລະທຸກຄົນ ກະຄືປະມານໃຊ້ເວລາປະມານ 30 ນາທີ ຖ້າຍ່າງໄວ ຖ້າຍ່າງຊ້າເພິ່ນໜ້ອຍໜຶ່ງກະແບບ 45 ນາທີວ່າຊັ້ນຊະ ຫັ້ນແຫຼະ ກິດຈະວັດປະຈຳວັນ ອັນນີ້ກະເປັນກິດຈະວັດປະຈຳວັນ ອັນຊ່ວງເຊົ້າ ຕອນເຊົ້າ ຫຼັງຈາກໄປຍ່າງມາກະໂອເຄ ລູກກະຊິມັກຢາກຫຼິ້ນຢູ່ອັນສວນຫຼັງບ້ານ ຫຼິ້ນອັນຈັ່ງຊີ້ ຫຼິ້ນແບບໄລ່ຈັບກັນ ຫຼິ້ນຈັ່ງຊັ້ນຈັ່ງຊີ້ ຫຼິ້ນແບບມັກລີ້ນະ ລີ້ ຫຼິ້ນລີ້ຊອກຫາກັນ ຈັ່ງຊີ້ນະ ອັນນີ້ແຫຼະເປັນກິດຈະວັດປະຈຳວັນ ເວລາລູກບໍ່ໄດ້ໄປໂຮງຮຽນ ເວລາລູກຢູ່ກັບແມ່ ອັນນີ້ສະເພາະມື້ທີ່ບໍ່ມີແຜນຊິພາລູກໄປໃສວ່າຊັ້ນຊະ ເພາະວ່າອັນແຕ່ລະມື້ເຮົາກະບໍ່ຄືກັນວ່າຊັ້ນ ແຕ່ລະມື້ ອັນນີ້ຊິເວົ້າໃຫ້ຟັງມື້ທີ່ຢູ່ບ້ານຫັ້ນແຫຼະ ຫຼັງຈາກຫຼິ້ນຢູ່ອັນສວນຫຼັງບ້ານແລ້ວ ປະມານ 12 ໂມງປາຍ ບໍ່ໃຫ້ເກີນນັ້ນ ເພາະວ່າລູກຕ້ອງກິນເຂົ້າ ບໍ່ໃຫ້ເກີນ 1 ໂມງວ່າຊັ້ນຊະ 12 ໂມງ 12 ໂມງເຄິ່ງ ຫຼືວ່າ 1 ໂມງ ຕ້ອງມາຮອດບ້ານ ຕ້ອງກິນເຂົ້າ ຕ້ອງກິນເຂົ້າສວາຍ ຕ້ອງກິນເຂົ້າສວາຍ. ເຂົ້າສວາຍກໍອັນງ່າຍໆ ລົງສາວຕິກເຮັດໃຫ້ສາວຕິກ ສາວຕິກເປັນຄົນ ອ້າວ ອີກແລ້ວສາວຕິກ ອໍ ລົງບໍ່ເປັນຫຍັງ ຂ້ອຍຊິເຮັດໃຫ້ລູກຂອງຂ້ອຍກິນອາຫານອັນສວາຍກໍແບບປະເພດງ່າຍໆ ບໍ່ວ່າຊິເປັນອີ່ຫຍັງ ສະເຕັກ ສະເຕັກ ແລ້ວກະເປັນເຟຣນຟາຍຊີ້ນະ ງ່າຍໆແບບນັ້ນ. ບາງທີກະຊິເປັນອັນປີ້ງໝູ ປີ້ງໄກ່ ເພາະລູກຂອງຂ້ອຍກິນແຕ່ແບບຊັ້ນ ກິນກັບເຂົ້າບໍ ກິນກັບທອດມັນບໍຊີ້ນະ. ອາຫານກະຊິເປັນຈັ່ງຊັ້ນ ປ່ຽນ ເພາະວ່າສ່ວນຫຼາຍເຂົາກະຢູ່ໂຮງຮຽນແດ່ ຫ້າມື້ຢູ່ໂຮງຮຽນເນາະ. ເຖິງວ່າມື້ອັນ ຢູ່ຝຣັ່ງເສດມັນບໍ່ແມ່ນຫ້າມື້ ມັນເປັນສີ່ມື້ ເຂົ້າໂຮງຮຽນວັນຈັນ ວັນອັງຄານ ແລ້ວກະວັນພະຫັດ ວັນສຸກ. ວັນພຸດຫັ້ນເຮົາຊິສົ່ງລູກໄປອັນ centre aéré ກໍຄືວ່າແບບບ່ອນເດັກຫຼິ້ນວ່າຊັ້ນຊະ ບ່ອນເດັກຫຼິ້ນ. ແຕ່ວ່າຢູ່ບ່ອນນີ້ຄືກັນ ມັນກະຊິມີກິດຈະວັດປະຈຳວັນ ກິດຈະວັດປະຈຳວັນ ຫຼືວ່າອີ່ຫຍັງວ່າ activité ເອົາ ມາຫັ້ນທຸກໆມື້ມັນຊິມີຕາຕະລາງ ມັນຢູ່ໃນເວັບໄຊ ເຮົາສາມາດໄປເບິ່ງໄດ້ຊີ້ນະ. ທຸກໆມື້ລູກບາງທີເຂົາກໍຊິອອກໄປນອກສະຖານທີ່ ບາງທີກໍຊິໄປເບິ່ງສວນສັດ ໄປຍ່າງອ້ອມພູເຂົາ ຈັ່ງຊັ້ນຈັ່ງຊີ້ ເດັກເຂົາຊິມີ. ອັນນີ້ເປັນອັນ centre aéré ເປັນຊ່ອງ ເວົ້າອີກຢ່າງໜຶ່ງກໍຄືຊ່ອງ loisirs ອັນນີ້ເປັນສຳນຽງບໍ່ໂອເຄ ແຕ່ປະມານນີ້ແຫຼະທຸກຄົນ. ອັນແຫຼະເປັນບ່ອນເດັກຫຼິ້ນວ່າຊັ້ນ ວັນພຸດ. ຄົນເປັນພໍ່ເປັນແມ່ທີ່ຢູ່ຝຣັ່ງເສດທີ່ເຂົ້າໃຈ ຊິເຂົ້າໃຈດີດອກທຸກຄົນ. ວັນພຸດລະເດັກນ້ອຍມັນບໍ່ໄດ້ໄປໂຮງຮຽນ ລະຕ້ອງຊອກບ່ອນຝາກລູກວ່າຊີ້ນະ ເພາະວ່າທຸກຄົນມັນຕ້ອງເຮັດວຽກເນາະ. ອັນລະຕ້ອງໄດ້ຝາກລູກ ແລະມັນກໍສຳຄັນຕໍ່ລູກອີກ ສຳຄັນຕໍ່ລູກທີ່ເຮົາລູກໄປເຂົ້າໂຮງຮຽນ. ຫັ້ນແຫຼະ ຜ່ານໄປໂດຍດີ. ຕອນນີ້ຂ້ອຍກຳລັງອັນຫຼິ້ນອັນກັບລູກ ລະຕັດອັນເຈ້ຍເຮັດອັນ ຄືວ່າແຫຼະ ທີ່ເຮົາຮຽນຢູ່ໃນໂຮງຮຽນຕອນຢູ່ລາວແຫຼະທຸກຄົນ ເປັນເດັກນ້ອຍຮຽນຕັດຮຽນຫຍັງກະມາສອນລູກ. ເຮົາກໍບໍ່ໄດ້ເປັນຄົນທີ່ມີຄວາມສາມາດຫຼາຍໆ ແຕ້ມຮູບກໍບໍ່ເປັນ. ລູກຊາຍຂອງຂ້ອຍມັກແຕ້ມຮູບຫຼາຍໆ ມັກແທ້ມັກວ່າ ແຕ່ຂ້ອຍເປັນຄົນທີ່ແຕ້ມບໍ່ເປັນ ຈັ່ງຊີ້ນະ ແຕ້ມບໍ່ເປັນ ແລະເປັນຄົນທີ່ແບບບໍ່ເປັນທາງສິລະປະເລີຍ ມັກຮ້ອງເພງ ມັກທີ່ສຸດ ມັກຮ້ອງເພງ ແຕ່ແບບແຕ້ມຮູບຫຍັງຊີ້ລະບໍ່ໄດ້. ໂຊກດີແຕ່ຜົວຂອງຂ້ອຍ ໂອເຄ ລາວແຕ້ມຮູບເປັນ ເປັນສິລະປະແດ່. ລູກສາວແທ້ ໂອ້ຍ ມີແຕ່ກວນ ເວົ້າ ແບບ ຂ້ອຍເປັນຄົນທີ່ແບບໃຈຮ້ອນໄວເດ້ທຸກຄົນ ເວລາຢູ່ກັບລູກສາວ ຫຼືວ່າທັງສອງຄົນຈັ່ງຊີ້ ລູກສາວ ໂດຍສະເພາະເປັນລູກສາວແບບເວົ້າບໍ່ຢຸດນະທຸກຄົນ ແບບຊິເຮັດຫຍັງຊີ້ລະ ຈັ່ງຊັ້ນຈັ່ງຊີ້ຊີ້ ເຮົາບໍ່ມີສະມາທິນະ. ແຕ່ກໍໂອເຄ ມັນກໍເປັນຄວາມໜ້າຮັກໜຶ່ງ ແລ້ວກໍເປັນຄວາມອັນ ເປັນຄວາມໜ້າຮັກ ແລ້ວເປັນຄວາມອີ່ຫຍັງ ເຫຼືອໃຈ. ທຸກຄົນເປັນພໍ່ເປັນແມ່ໜ້າຈະເຂົ້າໃຈເນາະ ຄຳວ່າເຫຼືອໃຈ ເຫຼືອໃຈຢາກຟາດກໍເອົາ ຟາດບໍ່ໄດ້ ເພາະວ່າເປັນລູກ ບາງທີກໍຟາດລະ ສະຕິ ສະຕິອີກແລ້ວ ຂ້ອຍ ບາງທີຂ້ອຍກໍຟາດລະ ຟາດກົ້ນ ຟາດມືຈັ່ງຊີ້ນະ. ຊິພະຍາຍາມເຕືອນ ອັນ ບອກລູກ ສອນລູກ ແລ້ວວ່າບໍ່ໃຫ້ຕົບຫົວ ແບບວ່າລູກລະ ແບບວ່າຮ້າຍກັນ ແລ້ວກຶ່ງກັນ ຊິມັກຕົບຫົວ ຕົບອັນນັ້ນກໍຊິ ອັນນີ້ ຄອບຄົວຂອງຂ້ອຍຊິໃຫ້ຄວາມສຳຄັນຫຼາຍວ່າ ໂອເຄ ບໍ່ໃຫ້ຕົບຫົວກັນ ມັນອັນຕະລາຍຈັ່ງຊີ້ນະ. ເຫັນບໍ່? ແຕ່ວ່າລູກ ເບິ່ງລູກໆ ລະແບບເຂົາມີຄວາມສຸກລະ ເວລາຫຼິ້ນກັບເຮົາ ທຸກຄົນມີຄວາມສຸກ ມີຄວາມສຸກ. ຫັ້ນແຫຼະ ຫຼິ້ນລູກຢູ່ກັບພໍ່ກັບແມ່ມັນມີຄວາມສຸກເຫຼືອເກີນ.